ຂົມກະ ອີນະຕິຜົມ ພັດທະວີບໍ່ ຫຼໍ່ນະ. ມັນກໍບໍ່ເຫງົາ. ກິນເຫຼົ້າເນາະ ບໍ່ໄດ້ກິນດົນແລ້ວເນາະ. ກໍວ່າຫາຊື້ເຫຼົ້າກິນເວີຍ. ໄປ ອອກໄດ້ໂຕ. ຢາກກິນເບຍນະ. ກິນເຫຼົ້າກ່ອນນະ ມື້ອື່ນກິນເບຍ. ຖືຈັກສອງຕຸກນີ້ເນາະ ພໍບໍ່? ພໍ ຕຸກດຽວກໍໄດ້. ວ່າຊິຊວນໄປຫຼິ້ນນຳຜູ້ສາວນີ້ ໄປບໍ່? ໄປ ຕາມມາ. ເຮົາຊິໄປທາງໃດມື້ແລງ? ໃສ່ ໃສ່. ເອົ້າ ກຳລັງຊິຖາມວ່າຊວນໄປຢູ່ໃສ? ຖິ່ນໂຕແຖວນີ້ນະ. ແຖວໃດ? ແຖວນີ້ແຫຼະ ແຖວເມືອງເກົ່ານີ້. ຫຼິ້ນຮ້ານບໍ່? ຮ້ານໃດ? ໄປຮ້ານໃດ? ຮ້ານເຈມ. ເຈມຫວາ? ເບຍຊິບໍ່ແພງບໍ່ເຈມ? ຈັກແຫຼະ ບໍ່ແພງກໍຊື້ເລີຍ ນັ້ນແນວຢ່າງນີ້. ເຮົາກິນເຫຼົ້າກ່ອນແລ້ວຈັ່ງໄປເນາະ. ປະມານຈັກໂມງເຮົາຊິອອກໄປ? 8 ໂມງ. ຈັກໂມງເດ? ກໍເດ 6 ໂມງຫວາ? ອາບແລ້ວນະ? ອາບແລ້ວ. ເຈົ້າໄດ້ອາບແລ້ວບໍ່? ຍັງບໍ່ທັນອາບ. ແຊັດຫາຜູ້ສາວກ່ອນຕິເນາະ. ເອົາໄວ້ຕິ ຢືມໂທລະສັບຕິ ແຊັດຫາຜູ້ສາວ. ຊວນເຂົາໄປນຳ. ເອົາມາຖ່າຍຄລິບນຳກັນ. ແຊັດຫາແຕ່ ຂ້ອຍແຊັດຫາເວັນນີ້ ສີ່ຄົນພຸ້ນ ຜູ້ສາວເວີຍ ລ້ຽງໄຫວຢູ່ບໍ່? ໄຫວ. ອ້າວ ໝູ່ເຂົາມານຳເດ້ ສີ່ຄົນ ລ້ຽງໄຫວບໍ່? ໄຫວ. ໂອ້ເນາະ ເງິນ 2 ລ້ານນີ້ພໍຢູ່ບໍ່? ເຫຼືອເຜື່ອ. ນີ້ແຊັດຫາເຂົາກ່ອນ. 8 ໂມງອອກໄປ. ແມ່ນ. ຕອນ 9 ໂມງຮອດເນາະ. ຜູ້ສາວຢູ່ເມືອງເກົ່າ. ເຂົາຊິໄປຖ້າເຂົາວ່າ ເຂົາຊິໄປຖ້າເດ້. ເຈົ້າມີເງິນເທົ່າໃດດຽວນີ້? ລ້ານໜຶ່ງ. ລ້ານໜຶ່ງ ເຂົາກໍລ້ານໜຶ່ງ. ເຮົາກິນເບຍແລ້ວນີ້ ເຮົາຊິໄປໃສຕໍ່? ເຂົ້າຫ້ອງພັກຕິ. ເຂົາຊິໄປນຳບໍ່? ໄປ. ສີ່ຄົນພຸ້ນໃດເຂົາ. ບໍ່ທັນໄດ້ມີລູກ. ວ່າສີ່ຄົນພຸ້ນໃດເຂົາ. ສີ່ຄົນກໍສີ່ ເບິດສີ່ແລ້ວນະ ເບິດສີ່ຄົນແລ້ວນະ. ຮ້ານເຈມ ຮ້ານເຈມ ປິດຈັກໂມງໄດ້ຮ້ານເນາະ? ໃຊ່ ດົນແລ້ວບໍ່ໄດ້ໄປ. ຜູ້ສາວສີ່ຄົນ ຜູ້ຊາຍໄດ້ຈັກຄົນຊິໄປ? ໝູ່ຈະໂທຫາໝູ່ເຈົ້າແລ້ວບໍ່? ຈັກໜ້ອຍເນາະ ຈັ່ງໂທຫາເນາະ ຈັ່ງໂທຫາມັນ. ເດືອນນີ້ຫວາ? ເດືອນນີ້ 31 ວັນ. ແມ່ນ. ມື້ນີ້ວັນທີ 24. ໂທ້ ເງິນເຮົາ 2 ລ້ານນີ້ ກໍຍັງບໍ່ພໍໃດ໋. ເຂົາຊື້ສັງມັນກໍ ເດ້ ເຂົາແຊັດມາ ເຂົາວ່າໄປອັນນີ້ ພາໄປຊື້ເຄື່ອງ ຊື້ເຄື່ອງຢູ່ອັນນັ້ນ. ກິນເບຍແລ້ວກໍມາເນາະ ເງິນບໍ່ຫຼາຍ. ກິນເບຍແລ້ວກໍເຂົ້າຫ້ອງພັກ. ເທົ່າໃດເງິນບໍ່ຫຼາຍ ເຂົ້າຈັ່ງໃດ? ອັນນີ້ຂໍໄປອາບກ່ອນເດີ ຊັ້ນເດີ. ຖືໂທລະສັບນະ ເຂົາແຊັດມາຕອບນະ ໄປອາບກ່ອນ. ແຕ່ງຕົວເດີເຈົ້າ. ເດ້ ຜູ້ທາງຫຼັງນີ້ໄປບໍ່? ໄປ ໄປ. ນີ້ສາມຄົນນະ ແຊະກັນນີ້ເດີ ນີ້ ນີ້ຜູ້ທາງຫຼັງນີ້ເດີ ຜູ້ສາວສີ່ຄົນເດ້ ຜູ້ຊາຍສາມຄົນນີ້ ຜູ້ທາງຫຼັງກໍຊິໄປເນາະ. ໂສດເບິດເດີ ໂສດເດີນີ້. ໃຜຈະໄດ້ເມຍນີ້. ນີ້ຜູ້ທາງຫຼັງກໍຊິໄປນີ້ ໄປ ຕຽມອາບກ່ອນ. ມັກກະທັກໂລດເດີ ເດີ ໂສດເດີນີ້ເດີ ໂສດເບິດສາມເດີ ພ້ອມຄົບ. ໂຕນີ້ເດີ.